ະສົງສີລັງກາຕ້ອງສັ່ນສະເທືອນ ຫຼັງຕຳຫຼວດຈັບພະສົງ 22 ອົງ ທີ່ຊຸກເຊື່ອງກັນຊາ 110 ກິໂລ ໃນກະເປົາເດີນທາງ ຫຼັງກັບຈາກປະເທດໄທ. ອີງຕາມການລາຍງານຂອງສຳນັກຂ່າວ BBC ລະບຸວ່າ ເຈົ້າໜ້າທີ່ສີລັງກາຈັບກຸມພະສົງຈຳນວນ 22 ອົງ ຢູ່ສະໜາມບິນສາກົນໃນນະຄອນຫຼວງໂຄລົມໂບ ປະເທດສີລັງກາ ຫຼັງຈາກກວດພົບກັນຊາສາຍພັນຄຸຊ ເຊິ່ງເປັນກັນຊາທີ່ອອກລິດແຮງ ລວມນ້ຳໜັກ 110 ກິໂລກຣາມ ຊຸກເຊື່ອງຢູ່ໃນກະເປົາເດີນທາງ. ເຈົ້າໜ້າທີ່ພາສີລະບຸວ່າ ພະສົງແຕ່ລະອົງໄດ້ຖືພັດສະດຸທີ່ບັນຈຸກັນຊາ ອົງລະປະມານ 5 ກິໂລກຣາມ ໂດຍຊຸກເຊື່ອງໄວ້ໃນກະເປົາເປັນຢ່າງດີ. ພະສົງກຸ່ມດັ່ງກ່າວສ່ວນໃຫຍ່ເປັນນັກສຶກສາທີ່ເດີນທາງກັບຈາກປະເທດໄທ ໂດຍມີຜູ້ສະໜັບສະໜູນທີ່ບໍ່ເປີດເຜີຍຊື່ ເປັນຜູ້ອອກຄ່າໃຊ້ຈ່າຍໃຫ້ທັງໝົດ. ລ່າສຸດ, ຕຳຫຼວດໄດ້ຈັບກຸມພະສົງອົງທີ 23 ຢູ່ເຂດຊານເມືອງໂຄລົມໂບ ເຊິ່ງເຊື່ອວ່າເປັນຜູ້ຈັດທຣິບເດີນທາງໃນຄັ້ງນີ້. ຈາກການກວດສອບເບື້ອງຕົ້ນຮູ້ວ່າ ພະສົງອົງດັ່ງກ່າວນີ້ໄດ້ບອກພະສົງອົງອື່ນໆວ່າ ພັດສະດຸເຫຼົ່ານີ້ແມ່ນຂອງບໍລິຈາກ ແລະ ຈະມີລົດຕູ້ມາຮັບເອົາເຄື່ອງຢູ່ສະໜາມບິນ. ໜ່ວຍງານປາບປາມຢາເສບຕິດໄດ້ກວດພົບຮູບພາບ ແລະ ວິດີໂອໃນໂທລະສັບມືຖືຂອງພະສົງບາງອົງ ເຊິ່ງສະແດງໃຫ້ເຫັນພາບຂະນະທີ່ພວກເພິ່ນນັ່ງຊຸດຄົນທຳມະດາ, ຊຸດຄາລະວາດ ທ່ຽວຫຼິ້ນຢ່າງມ່ວນຊື່ນຢູ່ປະເທດໄທ. ເບື້ອງຕົ້ນ, ພະສົງທັງ 22 ອົງໄດ້ຖືກຝາກຂັງເປັນເວລາ 7 ມື້ ເພື່ອສືບສວນສອບສວນເພີ່ມເຕີມ. ເຖິງຢ່າງໃດກໍຕາມ, ຕຳຫຼວດເຜີຍກັບສື່ BBC ຊິນຮາລາ ວ່າ ມີຄວາມເປັນໄປໄດ້ວ່າ ທີ່ພະສົງກຸ່ມນີ້ອາດຈະບໍ່ຮູ້ຕົວວ່າເຄື່ອງທີ່ຕົນເອງຖືມານັ້ນແມ່ນຢາເສບຕິດ, ເພາະເຄື່ອງດັ່ງກ່າວຖືກຫໍ່ປົນມາກັບອຸປະກອນການຮຽນ ແລະ ເຂົ້າໜົມ.